ສະບາຍດີທຸກຄົນ, ມື້ນີ້ຈະມາແບ່ງປັນສິ່ງທີ່ຕຸ້ຍໄດ້ເກັບປະສົບການມາ, ສິ່ງທີ່ຕຸ້ຍໄດ້ຮຽນຮູ້, ສິ່ງທີ່ຕຸ້ຍໄດ້ໄປສຶກສາມາ ແລະ ມີລູກຄ້າຖາມວ່າ ເປັນຫຍັງເວລາຟ້າລົມຝົນຕົກ ມີເຟືອມາບັງ ຟ້າມືດ ຈັ່ງຊີ້ ບໍ່ສາມາດຮັບຊົມຈານດາວທຽມໄດ້ ມັນເປັນສາເຫດຍ້ອນຫຍັງ? ອັນນີ້ຄືສິ່ງທີ່ຕຸ້ຍເຂົ້າໃຈ ແລະ ສິ່ງທີ່ຕຸ້ຍໄດ້ເກັບປະສົບການມາ, ສິ່ງທີ່ຕຸ້ຍໄດ້ໄປສຶກສາມາ ວ່າຈານດາວທຽມຂອງເຮົານີ້ ບໍ່ວ່າຈະເປັນຈານສົ້ມ, ຈານ PSI ບໍ່ວ່າຈະເປັນຈານ Infosat ນີ້, ຈານ DTV, ຈານ True ຈຳພວກນີ້ນີ້ເປັນທີ່ໃຊ້ລະບົບຄູ່ແບນໄທຄົມ ເຊິ່ງມັນມີຄວາມຖີ່ຢູ່ສູງກວ່າເຟືອ ເຊິ່ງຕັ້ງດາວທຽມໄວ້ສູງກວ່າເຟືອ ແລ້ວເວລາຝົນຕົກ ຄື້ນຄວາມຖີ່ສັນຍານຄຸນນະພາບຫັ້ນນະ ບໍ່ສາມາດເລັດລອດອອກມາຈາກເມັດຝົນນີ້ມາຫາຈານດາວທຽມເຮົາ ຫຼືວ່າເຄື່ອງຮັບສັນຍານດາວທຽມເຮົາໄດ້ ແລະ ບໍ່ເຮັດໃຫ້ເຮົາສາມາດຮັບຊົມໄດ້. ອັນນີ້ເປັນຍ້ອນຄື້ນຄວາມຖີ່ສັນຍານດາວທຽມໄທຄົມນີ້ມັນສັ້ນກວ່າເມັດຝົນ ແລະ ມັນມາບໍ່ທັນເມັດຝົນ ແລະ ບໍ່ສາມາດສົ່ງຄຸນນະພາບລົງມາຫາຈານດາວທຽມເຮົາ, ເຄື່ອງຮັບດາວທຽມເຮົາ ແລະ ຈານດາວທຽມເຮົາກໍບໍ່ສາມາດສົ່ງຄຸນນະພາບເຂົ້າໄປຫາຫົວຈານດາວທຽມເຮົາໄດ້, ເຮົາກໍບໍ່ສາມາດເບິ່ງຊ່ອງນັ້ນຊ່ອງນີ້ໄດ້. ອັນນີ້ຄືເປັນສາເຫດຍ້ອນວ່າໂຕນີ້ແຫຼະ, ຍ້ອນຄື້ນຄວາມຖີ່ຂອງເຮົາມັນສັ້ນກວ່າເມັດຝົນ ຫຼືວ່າເວລາທີ່ຟ້າມືດວ່າຊັ້ນ, ຟ້າມືດມາບໍ່ສາມາດຮັບຊົມໄດ້ເລີຍ ກໍເປັນສາເຫດຍ້ອນວ່າຄື້ນຄວາມຖີ່ມັນຢູ່ສູງກວ່າເຟືອ ແລະ ເວລາເຟືອມັນຢູ່ຕ່ຳກວ່າຄື້ນຄວາມຖີ່ ມັນຈະມາບັງຄື້ນຄວາມຖີ່ສັນຍານຄຸນນະພາບເລີຍ. ຄື້ນຄວາມຖີ່ສັນຍານຄຸນນະພາບຈະບໍ່ລອດອອກມາຈາກເຟືອຫັ້ນໄດ້ ແລ້ວເຮັດໃຫ້ເຮົາບໍ່ສາມາດຮັບຊົມໄດ້ ແລະ ຈານດາວທຽມຂອງເຮົາກໍບໍ່ມີຄຸນນະພາບ ແລະ ກໍບໍ່ສາມາດຮັບຊົມໄດ້ໃນເວລານັ້ນ ໃນເວລາຟ້າມືດ ມີເຟືອມາບັງ ຫຼືວ່າເວລາທີ່ຝົນຕົກ ເຮົາຈະບໍ່ສາມາດຮັບຊົມໄດ້. ຢາກໃຫ້ທຸກຄົນເຂົ້າໃຈງ່າຍໆແບບນັ້ນ. ຍົກຕົວຢ່າງງ່າຍໆເລີຍ ເອົາທີ່ມັນເກີດຂຶ້ນຢູ່ກັບເຮົາທຸກມື້ນີ້ນີ້ແຫຼະ ທີ່ຕຸ້ຍໄດ້ໄປເຫັນ ແລະ ໄດ້ໄປແກ້ໄຂໃຫ້ລູກຄ້າ ກໍຄືເຮືອນຜູ້ໃດທີ່ມີຕົ້ນໄມ້ ຫຼືວ່າເຮືອນຜູ້ໃດທີ່ຕິດຕັ້ງຈານໃກ້ກັບຕົ້ນໄມ້ຫັ້ນນະ, ສັງເກດເບິ່ງໂລດວ່າ ຖ້າມີແນວມາບັງໜ້າຈານຂອງເຈົ້າຫັ້ນນະ ຈະບໍ່ສາມາດຮັບຊົມໄດ້ ຍ້ອນວ່າຄື້ນຄວາມຖີ່ຂອງມັນຈະບໍ່ລອດອອກຈາກໃບໄມ້ ຫຼືວ່າຕົ້ນໄມ້ເຮືອນຂອງໃກ້ຈານຂອງເຈົ້າຫັ້ນ. ຄື້ນຄວາມຖີ່ຈະບໍ່ສາມາດລອດອອກມາຈາກຕົ້ນໄມ້ມາຫາໜ້າຈານຂອງເຮົາ ຫຼືວ່າເຄື່ອງຮັບສັນຍານຂອງເຮົາໄດ້. ສະນັ້ນໃຫ້ທຸກຄົນເຂົ້າໃຈ ແລະ ເຮືອນຜູ້ໃດທີ່ມີຕົ້ນໄມ້ ໃຫ້ຕັດຕົ້ນໄມ້ອອກ ຫຼືວ່າເຮົາບໍ່ສາມາດຕັດຕົ້ນໄມ້ຂອງເຮົາ ເຮົາແພງມ້ຽນ ເຮົາກໍສາມາດຍ້າຍຈານຂອງເຮົາໄປຫາຈຸດທີ່ມັນໂລ່ງ ມັນແຈ້ງ ບໍ່ໃຫ້ມີແນວມາບັງຄື້ນສັນຍານດາວທຽມຂອງເຮົາ ແລະ ເຮົາກໍບໍ່ມີບັນຫາກ່ຽວກັບເລື່ອງຄື້ນສັນຍານ ແລະ ຄຸນນະພາບນີ້ ເພື່ອຈະເຮັດໃຫ້ເຮົາໄດ້ຮັບຊົມຊ່ອງຈານດາວທຽມທຸກຊ່ອງ ແລະ ຮັບຊົມສັນຍານດາວທຽມຢ່າງມີຄຸນນະພາບ. ສະນັ້ນໃຫ້ທຸກຄົນໄດ້ເຂົ້າໃຈງ່າຍໆແບບນີ້. ຫວັງວ່າຄລິບນີ້ຈະເປັນປະໂຫຍດໃຫ້ກັບທຸກຄົນ ແລະ ຖ້າເຮືອນຜູ້ໃດທີ່ມີຕົ້ນໄມ້ຕົ້ນຫຍັງກໍ ຕຸ້ຍຢາກບອກວ່າໃຫ້ໄປຕັດອອກຊະ ຫຼືວ່າຍ້າຍຈານຂອງດາວທຽມຂອງເຈົ້າຫັ້ນອອກໄປຈາກຈຸດທີ່ມີຕົ້ນໄມ້ ຫຼືວ່າອອກຈາກຈຸດທີ່ມີສິ່ງກີດຂວາງທີ່ມາບັງໜ້າຈານເຮືອນຂອງເຈົ້າ, ໜ້າຈານຂອງເຈົ້າ. ສຳລັບມື້ນີ້ຕຸ້ຍຂໍຂອບໃຈທຸກຄົນທີ່ມາຕິດຕາມຄລິບນີ້. ຂໍເປັນກຳລັງໃຈໃຫ້ທຸກຄົນ. ສຳລັບມື້ນີ້ສະບາຍດີ.